ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ກໍມາພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ກໍຄືເປັນຜູ້ສຳພາດເນາະ ຫຼືວ່າເປັນຜູ້ພາກສະໜາມວ່າຊະ. ຄືມື້ນີ້ກໍເປັນຊ່ວງຂອງທຣິບທ່ຽວທາງຝັ່ງປະເທດລາວເນາະ, ກໍຊິມີທາງທີມງານບໍລິສັດພາສໂກລາວ ແລ້ວກະທາງຝັ່ງໄທ ຫຼືວ່າບໍລິສັດພາສໂກເບີດບາຍເນາະ ເພິ່ນກໍເດີນທາງມານຳ ແລ້ວກະມີຕົວແທນເນາະ ຝັ່ງລາວ ແລ້ວກະຝັ່ງໄທ ແລ້ວກະຊິມາສຳພາດຄວາມຮູ້ສຶກເພິ່ນເນາະວ່າ ທີ່ມາທ່ຽວຄັ້ງນີ້ກໍຄືປາກຊ່ອງເຮົາເນາະ ວ່າມີຄວາມປະທັບໃຈ ແລ້ວກະຮູ້ສຶກແນວໃດເນາະ ທີ່ວ່າໄດ້ມາຮ່ວມກັນໃນການທ່ອງທ່ຽວລະຫວ່າງລາວໄທເຮົາມື້ນີ້ເນາະ. ກະສຳພາດທ່ານແລກເລີຍເນາະ. ສະບາຍດີ ແນະນຳຊື່ເຈົ້າ. ເຈົ້າ ສະບາຍດີ ຂ້າພະເຈົ້າຊື່ ລຳໄພ ແສງພະຈັນເນາະ ຢູ່ບ້ານຫຼັກ 38 ເມືອງປາກຊ່ອງ ແຂວງຈຳປາສັກ. ມື້ນີ້ຂ້າພະເຈົ້າໄດ້ດີໃຈ ແລະ ພາກພູມໃຈຫຼາຍທີ່ທາງພີ່ນ້ອງພາສໂກໄທເພິ່ນມາຢ້ຽມຢາມທາງພາສໂກລາວຂອງພວກເຮົາເນາະ. ໃນມື້ນີ້ຂ້າພະເຈົ້າສຸດແສນທີ່ດີໃຈທີ່ວ່າໄດ້ນຳເພິ່ນທ່ຽວແຫຼ່ງທ່ອງທ່ຽວຂອງເມືອງປາກຊ່ອງຂອງພວກເຮົາ ແຫຼ່ງຕ່າງໆເນາະ ແລ້ວກະຂ້າພະເຈົ້າໄດ້ດີໃຈທີ່ເພິ່ນໄດ້ເຮັດທຸລະກິດຮ່ວມກັບພາສໂກລາວເນາະ. ດີໃຈຫຼາຍທີ່ເພິ່ນໄດ້ເຮັດທຸລະກິດຮ່ວມກ່ຽວແກ່ກັບປຸ໋ຍເນາະ ແລ້ວກະທຸລະກິດອື່ນໆຫຼາຍໆຢ່າງທີ່ເພິ່ນໄດ້ມາເຮັດທຸລະກິດຮ່ວມກັບພາສໂກລາວຂອງພວກເຮົາ. ຂ້າພະເຈົ້າດີໃຈຫຼາຍ. ຄືວ່າມື້ນີ້ກໍໄດ້ແລກປ່ຽນບົດຮຽນກັນຫຼາຍຢ່າງເນາະ. ແມ່ນ. ໂອເຄເນາະ ຫຼັງຈາກເຮົາສຳພາດທາງຝັ່ງລາວເຮົາແລ້ວ ກໍຊິມາສຳພາດອີກຝັ່ງໜຶ່ງເນາະ ກໍຄືຈາກປະເທດໄທເນາະ ເພິ່ນກໍແນະນຳນັກທ່ອງທ່ຽວວ່າຫຼາຍເນາະ ເພິ່ນມາທ່ຽວປະເທດລາວເຮົາເນາະ ເພິ່ນຮູ້ສຶກປະທັບໃຈ ແລະ ກໍດີໃຈຫຍັງແດ່ເນາະ ທີ່ວ່າມາທ່ຽວຄັ້ງນີ້ເນາະ. ສະບາຍດີເນາະ ແນະນຳຊື່ແດ່ເຈົ້າ. ສະບາຍດີนะครับ ผมวิรัตพล ขบวนพิทักษ์นะครับ ก็คือมาจากประเทศไทย ก็คือพัสโกประเทศไทยนะครับ วันนี้ก็เป็นครั้งแรกที่ได้มาเที่ยว อันนี้เขาเรียกที่ไหนนะครับ ตาดเยือง เมืองปากช่อง เป็นครั้งแรกในชีวิตนะครับ ที่ได้มา ก็ถือว่าวันเนี้ยเป็นอะไรที่ดีใจมากนะครับ ไม่เคยเจอบรรยากาศแบบนี้ แล้วก็พี่น้องชาว สปป เรา แล้วก็คือพี่น้องพัสโกลาวของเรานะครับ วันเนี้ยอบอุ่นมากครับ แล้วก็คืออยากจะชวนหลายๆคนที่ยังไม่เคยมานะครับ และคนที่อยากจะร่วมธุรกิจกับพัสโกนะครับ ก็ยินดีต้อนรับทุกๆท่านนะครับ ที่เข้ามาสู่ครอบครัวพัสโกนะครับ อันนี้ก็คือเป็นอีกทริปท่องเที่ยวหนึ่งนะครับ ระหว่าง สปป ลาวกับประเทศไทยนะครับ ได้มาร่วมเที่ยวด้วยกันเป็นครั้งแรกนะครับ แต่ครั้งต่อไปก็คนน่าจะเยอะกว่านี้ครับ วันนี้ก็สองรถบัสนี่ก็ถือว่าไม่ธรรมดาแล้วเหมือนกัน หลายแล้วเนาะ หลายแล้วครับ นะครับ เจ้า ก็ ເຈົ້າ ຖາມຕື່ມອີກເນາະວ່າ ເຮົາມາທ່ຽວຄັ້ງນີ້ເນາະ ມາທ່ຽວຢູ່ຈັກຈຸດເຈົ້າ? ຈະ ມີສີ່ຈຸດ ສີ່ຈຸດໃຊ່ໄໝຄັບ ເພາະວ່າສີ່ຈຸດນະຄັບ ກໍຄື 2 ວັນ ສອງຄືນສາມວັນ 2 ຄືນ 3 ວັນນະຄັບ ທີ່ເຮົາຈະໄດ້ຢູ່ຮ່ວມກັນ ແລ້ວກໍທຳກິດຈະກຳຮ່ວມກັນ ແລ້ວກໍຈະໄດ້ແລກປ່ຽນປະສົບການເລື່ອງທຸລະກິດດ້ວຍກັນນະຄັບ ກໍຄື 2 ວັນ 3 ວັນ 2 ຄືນນະຄັບ ແລ້ວເຮົາຈະເຈີກັນອີກຮອບໜຶ່ງ ສະຫວັດດີຄັບ ສະຫວັດດີຄັບ ຂອບຄຸນມາກຄັບ ຂອບຄຸນມາກຄັບ ນະຄັບ ຂອບໃຈ ຂອບໃຈ.